ຫົວສີໄຄກັບປະໂຫຍດທີ່ຫຼາກຫຼາຍ. ສະບາຍດີ. ປະໂຫຍດຂອງຫົວສີໄຄມີຫຼາຍຢ່າງ, ບໍ່ວ່າດ້ານການປະກອບອາຫານ ຫຼື ດ້ານຢາ. ຫົວສີໄຄພືດບ້ານທຳມະດາທີ່ວ່າໃຊ້ປະກອບອາຫານໄດ້ຫຼາຍໆຊະນິດເນາະ. ປະໂຫຍດຫຼັກໆກໍມີຫຼາຍ, ແຕ່ວ່າຫຼັກໆ ປະໂຫຍດທີ່ຈະເວົ້າມື້ນີ້ກໍຄື ຫົວສີໄຄຊ່ວຍໃນລະບົບຍ່ອຍອາຫານ, ຊ່ວຍຂັບລົມໃນລຳໄສ້ ແລະ ກໍເຮັດໃຫ້ລະບົບຂັບຖ່າຍຂອງເຮົາເຮັດວຽກໄດ້ດີຂຶ້ນ, ຊ່ວຍລົດອາການເປັນຫວັດນຳ. ແຕ່ວ່າເວົ້າເລື່ອງຫົວສີໄຄກໍຕ້ອງເວົ້າເລື່ອງອາຫານທີ່ຄັກໆ ເວລາເຮົາໃສ່ຫົວສີໄຄໄດ້ຫຼາຍໆເນາະ. ອົ່ວກົບແບບນີ້ ສູດນີ້ຂ້ອຍມັກຫຼາຍ ຄືຊອຍຫົວສີໄຄຄັກໆ ໝຸ່ນໆ ແລ້ວມາຕຳໃສ່ກັບເຄື່ອງຫອມອື່ນໆ, ມາຕຳປົນກັບເຄື່ອງປຸງ ພ້ອມດ້ວຍເນື້ອກົບທີ່ເຮົາພັກລຽບຮ້ອຍແລ້ວເນາະ, ກະຕຳເຂົ້າກັນດີໆ. ກົບບໍ່ມັນປານໃດ ກໍເລີຍໃສ່ນ້ຳມັນເຂົ້າໄປອີກໜ້ອຍໜຶ່ງ ເພື່ອໃຫ້ມີຄວາມມັນທາງໃນ ເວລາປີ້ງອອກມາຈຶ່ງບໍ່ແຫ້ງເກີນໄປ. ຍັດເຂົ້າໄປໃນໂຕກົບທີ່ວ່າລອກໜັງລຽບຮ້ອຍແລ້ວ ເຮັດສະອາດສະອ້ານຢູ່. ບັດນີ້ເອົາມາຂາງໄຟ, ຂ້ອຍບໍ່ຢາກໃຫ້ເນື້ອກົບໃຫ້ມັນຕິດເຫຼັກປີ້ງເນາະ, ຂ້ອຍເອົາໃບຕອງຮອງ ມັນກໍບໍ່ຖືກດອກ. ມັນກໍຍັງຕິດຢູ່ຄືເກົ່າ ແຕ່ບໍ່ຕິດແຮງປານໃດ, ແຕ່ບໍ່ມັນແຮງ ເພາະວ່າໃສ່ນ້ຳມັນເຂົ້າໄປໜ້ອຍໜຶ່ງ. ແຕ່ເຮັດແບບນີ້ແຊບໃດ໋, ຄວາມຫອມຈາກເຄື່ອງຄຽງ ເຄື່ອງຫອມທີ່ຢູ່ໃນໂຕກົບ ປົນກັບເນື້ອກົບ ກັບຊີ້ນກົບຫັ້ນ ຫອມຄັກ. ຫົວສີໄຄກໍອອກອ່ອນໆ ກິນເຂົ້າໄປກໍແຊບ.